ເປັນໃດ ຄືວ່າໄດ້ຍິນເຈົ້າວ່າ ມີພີ່ນ້ອງບໍ່? ພີ່ນ້ອງ ໂດຍ. ແບບໃດ? ເດັກກຳພ້າຫະ? ແມ່ນ ລາວເປັນກຳພ້າແມ່. ແຕ່ລາວ ລອງເລົ່າໃຫ້ FC ເຂົາຟັງເບິ່ງດູ. ໂດຍ ແຕ່ລາວກໍເປັນກຳພ້າແມ່ ແລ້ວແຕ່ເກົ່າລາວກໍມີຜົວ ແລ້ວຜົວລາວກໍຕາຍ. ແຕ່ຕອນນີ້ລາວເປັນແມ່ຮ້າງບໍ່? ເປັນແມ່ໝ້າຍເດ້. ແມ່ໝ້າຍ ແມ່ກໍໝ້າຍ ໝ້າຍເນາະ ຜົວຕາຍ. ຕາຍ ກໍມີລູກຄົນໜຶ່ງ ກໍລູກລາວກໍຕາຍ ກໍເລີຍລາວກໍຢູ່ກັບນ້ອງລາວທັງສີ່ຄົນ ຫ້າຄົນກັບລາວ. ແຕ່ພໍ່ລາວຫັ້ນເປັນພໍ່ນ້າເອື້ອຍ. ຄືລາວຫາເປັນແມ່ບໍ່ ຄືເປັນເອື້ອຍ? ເປັນເອື້ອຍ ແມ່ລາວເສຍແລ້ວເດ້. ເອີ ເປັນເອື້ອຍ. ໂດຍ. ລາວປະມານຈັກປີລາວນະ? 23. 23 ປີ ຊ່ຳໆກັນກັບເຈົ້າ. ເອື້ອຍເຈົ້າເນາະ ເອື້ອຍເຈົ້າປີໜຶ່ງ. ໂດຍ. ແລ້ວອັນນີ້ນ້ອງລາວເດ້ ສາຈັກຄົນນ້ອງ? ນ້ອງລາວຫ້າຄົນ. ນ້ອງຫ້າຄົນ? ສີ່ຄົນ. ສີ່ຄົນ. ແມ່ນ. ຫ້າຄົນທັງລາວ. ໂດຍ. ໂອ້ ເພິ່ນຢູ່ໃນໝູ່ບ້ານນີ້ບໍ່? ໂດຍ. ຮະ? ສີ່. ສີ່ຄືຫ້າ. ສີ່ບວກໜຶ່ງເປັນຫ້າ. ກໍສີ່ຕົວະ ນ້ອງລາວກໍຫ້າກັບລາວຫັ້ນເດ້. ຂຸດແຮ່ ຂຸດແບບຈູດນີ້ແຫຼະ. ເອີ ຂຸດຈູດ ລອງຢຽບໄຟເດ້ ລົ້ມໃສ່ໄຟເດ້. ຮ້ອນແທ້. ອັນນີ້ກໍຈູດບໍ່ ອັນນີ້ກະ? ຈູດ ແຕ່ວ່າມັນບໍ່ໄຫວ. ໂອ້ ໄປຈູດຍາມໜາວນີ້ຄັກເດ້ນີ້ເນາະ. ຈູດຍາມໜາວນີ້ ໂອ້ຍ ຫຼາຍຄູ່ຫຼາຍຄົນມາຜິງໄຟນຳກັນພີ່ນ້ອງ. ແຕ່ວ່ານ້ອງວັດໄຊເຫື່ອແຕກ. ເຂົ້າ ເປັນຫຍັງຄືອອກ? ຮຽນໄດ້ ແມ່ເອົາຜົວໃໝ່ຢູ່ບ້ານ ແລ້ວກໍມາພີ້ແລ້ວກໍອອກ. ເອີ ແຕ່ກີ້ເຂົ້າໂຮງຮຽນຢູ່ໃສ? ຢູ່ສະໂນນ. ເຊໂນ? ສະໂນນ. ສະໂນນ. ອໍ ແລ້ວບັດນີ້ແມ່ເອົາຜົວໃໝ່ແລ້ວອອກເລີຍ. ໂດຍ. ໂອ້ ຍັງຢາກຮຽນຕໍ່ຢູ່ບໍ່ຊະ ຄັນມີໂອກາດນະ? ເຫື່ອຍ່ອຍເຫື່ອໃຫຍ່ພີ່ນ້ອງເນາະ. ເອີຍ ຮ້ອນເນາະ ຮ້ອນແຮງອີ່ຫຼີ. ເບິ່ງຄືຊິຝົນຕົກປະຈັກມື້ແລງນີ້ເນາະ. ມາຮອດສາວພອນມື້ນີ້ນີ້ ເອົ້າເບິດມື້ພີ່ນ້ອງເອີຍ. ເຈົ້າອາບນ້ຳມາບໍ່? ແລງເລີຍມື້ນີ້. ຮະ? ເຈົ້າອາບນ້ຳບໍ່? ນັ້ນແຫຼະ ຍັງວ່າ ນ້ຳກໍບໍ່ໄດ້ອາບສາມມື້ແຫຼະ. ຄືວ່າເປັນນຳຂ້ອຍບໍ່ໄດ້ອາບນ້ຳນີ້ບໍ່ ມັນຈຶ່ງ ບໍ່ ຂ້ອຍຖາມວ່າເຈົ້າອາບນ້ຳບໍ່? ຕອນນີ້ຄືປຽກໝົດແຫຼະ. ຈຸ່ມໝົດແຫຼະ. ເອີ ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກໍ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ສະບາຍດີພໍ່ໆແມ່ໆ FC ພີ່ນ້ອງເນາະ ທຸກຄົນທຸກທ່ານ ພວກຜູ້ໃຫຍ່ໃຈດີທຸກຄົນພີ່ນ້ອງເນາະ. ວ່າຊິຢູ່ອາເມລິກາ ເກົາຫຼີ ຢູ່ທຸກປະເທດແຫຼະເນາະ ພີ່ນ້ອງເນາະ ທີ່ເພິ່ນເຂົ້າໃຈໄປໃນພາສາລາວ ພາສາໄທເຮົາພີ່ນ້ອງເອີຍ. ມາພົບພໍ້ກັນຊ່ວງແລງໆ ບັດນີ້ພີ່ນ້ອງເນາະ. ທາງນ້ອງພັດໄຊກະຍັງຢູ່ທາງບ້ານທາງເຮືອນຂອງສາວພອນຄືເກົ່າພີ່ນ້ອງເອີຍ. ເບິດມື້ ມື້ນີ້ເວົ້າງ່າຍໆກະເນາະ ຢູ່ກັບບ່າວນິວພີ່ນ້ອງເອີຍເນາະ. ກະຖ້າທາງທີມງານ ຖ້າທາງອ້າຍເພິ່ນເຂົ້າມາມື້ນີ້ກະຍັງບໍ່ເຫັນເລີຍພີ່ນ້ອງເນາະ. ກະບໍ່ຮູ້ວ່າທາງອ້າຍເພິ່ນຊິເຂົ້າມາຫຼືບໍ່ມື້ນີ້ພີ່ນ້ອງເອີຍ. ທາງນ້ອງໆ ທາງສາວພອນເພິ່ນກະຄືຊິນັ່ງຄອຍຢູ່ພີ່ນ້ອງເນາະ. ວ່າຄ່ຳໄດ້ນີ້ພີ່ນ້ອງເນາະ ຊິ 5 ໂມງປາຍ 5 ໂມງປາຍ 5 ໂມງເຄິ່ງແລ້ວ. ພຸ້ນແຫຼະ. ວ່າຍັງບໍ່ທັນເຫັນທາງອ້າຍເພິ່ນ ເພາະວ່າເຮົາກໍບໍ່ມີເນັດແດ່ ຄັນຊິວ່າຊິແຊັດຫາ ຊິເຂົ້າໄປສ່ອງເບິ່ງຄລິບເພິ່ນຫັ້ນນະພີ່ນ້ອງເນາະ ກໍບໍ່ຮູ້ວ່າເພິ່ນໄປທາງໃດພີ່ນ້ອງເນາະ. ຍັງກໍບ່າວນິວເຈົ້າວ່າເຫັນທາງແຊັດຫາທາງອ້າຍຍາວມື້ເຊົ້ານີ້ ເພິ່ນຢູ່ໃສ ເຈົ້າວ່າ? ເພິ່ນຢູ່ທາງເຮືອນບ່າວຕຽງ. ໂອ້ ເພິ່ນຄາວຽກໃນບ້ານບໍ່ ຫຼືຍັງໃນໃສນີ້ແຫຼະເນາະ. ພວກເຮົາອອກມາກະບໍ່ໄດ້ຖາມຫຍັງລາຍລະອຽດອ້າຍເພິ່ນເນາະ ເຮົາອອກມາເລີຍ. ເອີ ເຈົ້າພີ່ນ້ອງ ໄປຊະ ດຽວເຂົ້າໄປໂອ້ໄປລົມກັບທາງສາວພອນເພິ່ນກ່ອນເນາະ ຍັງເລັກຈັກໜ້ອຍພີ່ນ້ອງເອີຍ. ນັ່ງພັກຜ່ອນບໍ່? ນະ ສະບາຍດີເດີ. ສະບາຍດີ. ໂອ້ຍ ເຮັດໃດ? ນັ່ງຄອຍ ລໍຄອຍອ້າຍນ້ອງບໍ່? ທາງອ້າຍໆເພິ່ນບໍ່? ມື້ນີ້ຄືບໍ່ເຫັນເຂົາມາເນາະ. ໂດຍ. ປົກກະຕິຄ່ຳເພິ່ນກໍເຂົ້າມາບໍ່? ເຂົ້າມາ. ໂອ້ ມາ 5 ໂມງ 4 ໂມງ. 4-5 ໂມງ. ເພິ່ນເມືອເດິກສຸດນີ້ປະມານຈັກໂມງ? ປະມານ 8 ໂມງ. 8 ໂມງ. ອໍ ຄັນແນມນ້ອງພັດໄຊຊິຢູ່ກັບບ່າວນິວຈົນຮອດ 7-8 ໂມງນີ້ກະຍາກແດ່ພີ່ນ້ອງ ບໍ່ມີໄຟສາຍ. ໜຶ່ງ ບໍ່ມີໄຟສາຍ ສອງ ກະຢ້ານແດ່ ມາສອງຄົນກະເນາະ. ຂີ່ລົດໃຫຍ່ກະຢ້ານເດ້ພີ່ນ້ອງເອີຍເນາະ ຂີ່ລົດໃຫຍ່. ວ້າຍ ເບິ່ງແຕ່ຂົວທາງເຂົ້າມານີ້ກ່ອນນະ. ຢ້ານຫຼາຍຢ່າງຫຼາຍແນວພີ່ນ້ອງເນາະ. ຢ້ານຜີພ້ອມເລີຍເນາະພີ່ນ້ອງເນາະ ເວົ້າໂດຍຕົງຢູ່ແລ້ວເນາະ. ມີຢູ່ປານໃດດອກ. ປາໂຕ ຂ້ອຍຢ້ານເດ້ ຄົນ ອັນທີ່ຂ້ອຍຢ້ານນີ້ຄົນ. ກະບໍ່ແມ່ນວ່າບໍ່ເຊື່ອດອກເລື່ອງຜີເລື່ອງສາງກະເນາະ ແຕ່ວ່າເຮົາກະຢ້ານຄົນຫຼາຍກວ່າ. ໄດ້ຍິນຂ່າວຢູ່ ຄືວ່າເຫັນເພິ່ນຈີ້ກັນຢູ່ ແມ່ຂ້ອຍເວົ້າ. ແມ່ເປັນຫ່ວງຢູ່ ເພິ່ນວ່າລະມັດລະວັງໄດ໋ ໄປມາຢ່າມາຄ່ຳຫຼາຍ ເພິ່ນກໍໄປໃສ. ບ່າວນິວບໍ່ເວົ້າແລ້ວຄົນເນາະ 9 ໂມງ 10 ໂມງ ບ່າວນິວໄປເສີຍຄົນ. ຢ້ານແຕ່ຜີບ່າວນິວນະ. ໄດ້. ຄືຊິບໍ່ເຂົ້າມາຊ້ຳປະຈັກ. ເປັນຈັ່ງໃດ ຄືວ່າໄດ້ຍິນເຈົ້າວ່າ ມີພີ່ນ້ອງບໍ່? ພີ່ນ້ອງ. ໂດຍ. ແບບໃດ? ເດັກກຳພ້າຫະ? ແມ່ນ ລາວເປັນກຳພ້າແມ່. ລອງເລົ່າໃຫ້ FC ເຂົາຟັງເບິ່ງດູ. ໂດຍ. ແຕ່ລາວກໍເປັນກຳພ້າແມ່ລະ ແຕ່ເກົ່າລາວກໍມີຜົວ ແລ້ວຜົວລາວກໍຕາຍ. ແຕ່ຕອນນີ້ລາວເປັນແມ່ຮ້າງບໍ່? ເປັນແມ່ໝ້າຍເດ້. ແມ່ໝ້າຍ ແມ່ກະໝ້າຍ ແມ່ໝ້າຍເນາະ ຜົວຕາຍ. ຜົວລາວກໍຕາຍ ລາວມີລູກຄົນໜຶ່ງ ແຕ່ລູກລາວກໍຕາຍ ບັດນີ້ລາວກໍຢູ່ກັບນ້ອງລາວທັງສີ່ຄົນ ຫ້າຄົນກັບລາວ. ແຕ່ພໍ່ລາວຫັ້ນເປັນພໍ່ນ້າເອື້ອຍ. ຄືລາວຫາເປັນແມ່ບໍ່ ຄືວ່າເປັນເອື້ອຍ? ເປັນເອື້ອຍ ແມ່ລາວເສຍແລ້ວເດ້. ເອີ ເປັນເອື້ອຍ. ໂດຍ. ລາວປະມານຈັກປີແລ້ວນະ? 23. 23 ປີ ສ່ຳໆກັນກັບເຈົ້າ. ເອື້ອຍເຈົ້າເນາະ ເອື້ອຍເຈົ້າປີໜຶ່ງ. ໂດຍ. ແລ້ວອັນນີ້ນ້ອງລາວເດ້ ສາຈັກຄົນນ້ອງ? ນ້ອງລາວຫ້າຄົນ. ນ້ອງຫ້າຄົນ. ສີ່ຄົນ. ສີ່ຄົນ. ແມ່ນ. ຫ້າຄົນທັງລາວ. ໂດຍ. ໂອ້ ເພິ່ນຢູ່ໃນໝູ່ບ້ານນີ້ບໍ່? ໂດຍ. ຮະ? ສີ່ຄືຫ້າ? ສີ່ບວກໜຶ່ງເປັນຫ້າ. ເປັນສີ່ຕົວະ ນ້ອງລາວກໍຫ້າກັບລາວຫັ້ນເດ້. ແລ້ວມີພໍ່ອີກບໍ່? ເອີ ມີ ພໍ່ລາວເປັນພໍ່ນ້າເອື້ອຍ. ພໍ່ນ້າແມ່ນ້າ. ໂອ້ ພໍ່ດຽວກັນກັບເຈົ້າບໍ່? ໂດຍ. ພໍ່ນ້າ. ໂດຍ. ໂອ້ ພໍ່ນ້າຂອງເຈົ້າ. ໂດຍ. ລູກຂອງພໍ່ນ້າຂອງເຈົ້າ. ໂດຍ. ພໍ່ດຽວກັນເນາະ. ໂດຍ. ບໍ່ແມ່ນພໍ່ດຽວກັນ ພໍ່ນ້າ. ພໍ່ນ້າ. ນ້າ. ພໍ່ນ້າ. ແຕ່ຄະແນນພໍ່ດຽວກັນເລີຍ. ເປັນພໍ່ແທ້ໆ ແຕ່ຖາມເອື້ອຍບໍ່ແມ່ນພໍ່ແທ້ໆ. ເອີ ຄືທາງລາວເປັນພໍ່ແທ້ໆລາວ. ທາງເຈົ້າເລີຍເອີ້ນວ່າພໍ່ນ້າ. ແມ່ນ. ຄືທາງນັ້ນເພິ່ນກະເດັກກຳພ້າເນາະ ງ່າຍກະເນາະ. ກຳພ້າແມ່. ກຳພ້າແມ່. ແມ່. ໂອ້ ທາງເອື້ອຍກຳພ້າພໍ່. ທາງເຈົ້າກຳພ້າພໍ່. ແມ່ນ. ພໍ່ແທ້ໆເອື້ອຍເສຍ ເສຍ. ແຕ່ວ່າທາງທີມງານທາງອ້າຍເພິ່ນເຂົ້າໄປແລ້ວບໍ່? ໂດຍ. ເພິ່ນເຂົ້າໄປຫຼາຍເທື່ອແລ້ວບໍ່? ເຂົ້າໄປສອງເທື່ອ. ແຕ່ທາງນັ້ນເພິ່ນໄດ້ຮັບການຊ່ວຍເຫຼືອຫຍັງແດ່ແລ້ວບໍ່? ຍັງບໍ່ຮູ້ເທື່ອ. ອໍ ນ້ອງນ້ອຍສຸດລາວຫາຈັກປີຊະ? ປະມານ ບໍ່ຮູ້ ກໍຈະໃຫຍ່ເຕີບແດ່ເດ້. ຮອດບໍ່ ສ່ຳນ້ອງເຈົ້າ 13 ປີ? ກໍ ແຕ່ວ່າລາວເປັນຜູ້ຍິງ. ຍິງເບິດເລີຍບໍ່? ຜູ້ຍິງສາມຄົນ. ຍິງສາມ ຊາຍໜຶ່ງ. ຊາຍສອງ. ຊາຍສອງ. ໂອ້ ເອື້ອຍຜູ້ກົກຫາຜູ້ຍິງ. ໂດຍ. ເພິ່ນກໍທຸກຍາກແບບດຽວກັນນີ້. ເຮືອນເພິ່ນສ່ຳບໍ່ກັບເຮືອນເຈົ້າ? ລາວຈະໃຫຍ່ກວ່າໜ້ອຍໜຶ່ງ. ໃຫຍ່ກວ່າ. ໂດຍ. ໂອ້ ແຕ່ວ່າເຮືອນຄົວລາວກໍຊິເພເດີ ໄປແລ້ວ. ໂອ້ ເອົາແຕ່ເຮືອນບ່ອນນອນ ໄຟແນ່ກໍເຮືອນເອື້ອຍນີ້. ນ້ຳໄຟລາວກໍມີບໍ່? ໄຟລາວກໍບໍ່ມີ. ນ້ຳກໍບໍ່ມີ. ນ້ຳກໍບໍ່ມີ. ໂອ້ ເອົາງ່າຍໆ ກໍທຸກຍາກຄືກັນແຫຼະເນາະ. ໂດຍ. ທຸກຍາກກໍແມ່ນ ກໍບໍ່ມີ. ກຳພ້າແມ່ກໍແມ່ນ. ໂດຍ. ເພິ່ນມີໄຮ່ມີສວນຢູ່ບໍ່ຊະ? ມີໄຮ່ ແຕ່ນາບໍ່ມີ. ໂອ້ ນາບໍ່ມີ. ແຖວນີ້ບໍ່ມັກມີນາເນາະ ມີແຕ່ໄຮ່ເນາະ. ແມ່ນ ເພາະວ່າແຖວນີ້ນີ້ມັນ ມີແຕ່ແຖວນອກ ບໍ່ແມ່ນດິນພຽງບໍ່ ມີໄຮ່ນາຈັ່ງນີ້. ສ່ວນຫຼາຍກໍຈະມີນາເບິດ ແຕ່ມີໄຮ່ກໍປະມານສີ່ຫ້າຫຼັງເຮືອນ ອັນນີ້ສ່ວນຫຼາຍກໍຈະມີນາ. ເຈົ້າ ມີແຕ່ວ່າຖ້າມີໂອກາດກໍຈັ່ງ ຊິໄດ້ເຂົ້າໄປເບິ່ງ ໄປຢ້ຽມເບິ່ງເຮົາກໍເນາະ ເປັນຢູ່ເນາະ. ໂດຍ. ເປັນວ່າມື້ໜ້າຊະພີ່ນ້ອງເອີຍ ເພາະວ່າມື້ນີ້ກໍມັນກະເທີນແດ່ພີ່ນ້ອງເນາະ. ແລງແລ້ວ ທາງສາວພອນເຂົາພາເຂົ້າໄປຢ້ຽມເບິ່ງເນາະ ວ່າເຮົາກໍບໍ່ຮູ້ເຮືອນ ໂດຍ ເຮືອນເພິ່ນໄປທາງໃດ ແຕ່ທາງອ້າຍເຄີຍເຂົ້າໄປແລ້ວເນາະ ເຂົາບໍ່ ບໍ່ດີ. ໂດຍ. ໃຜເຂົ້າໄປກ່ອນ? ທາງບ່າວລີກັບບ່າວໃຫຍ່. ເພິ່ນນີ້ແຫຼະພາເຂົາເຂົ້າໄປ. ມື້ໃດ? ມື້ວັນຈັນບໍ? ມື້ວັນຈັນ ສາມສີ່ມື້ຫຼັງເນາະ. ວັນຈັນ ວັນ ເຮັດໄດ້ກິນນີ້ ຄືວ່າເຫັນເຮັດຫຍັງ ພາກັນຈູດຕໍ່ບໍ? ໂດຍ. ໂອ້ ຄວັນແຕກກຶບ ມັນກຸ້ມໆ. ໜຶ້ງແລ້ວບໍ່ ສາວເຂົ້ານ້ຳ ໜຶ້ງຢູ່ບໍ່ມື້ນີ້? ໜຶ້ງ. ໜຶ້ງທຸກມື້ບໍ? ໂດຍ. ໂອ້ ໜຶ້ງເຊົ້າແລງ. ເຊົ້າແລງ ໜຶ້ງທຸກມື້. ຢ້ານວ່າບາງຄົນນີ້ກະໜຶ້ງແຕ່ຕອນເຊົ້າ ແລ້ວຕອນແລງນີ້ກິນເຂົ້າເຢັນໄດ້ບາງຄົນນີ້ເນາະ. ໂອ້ຍ ມັນບໍ່ເປັນເຂົ້າເຢັນດອກນະ. ມີແຕ່ ເອີ້ນຄົນຂີ້ຄ້ານ. ອັນນີ້ແຫຼະ ຕອນເຊົ້າແລ້ວໜຶ້ງພໍກິນ ຕອນເຊົ້າກັບຕອນເພນບັດນີ້ ພໍດີກິນນະ ກາງແລງຫຼິ້ນໃໝ່ ກິນໜຶ້ງໃໝ່. ຄືຂ້ອຍນີ້ກໍ ແລະ ກິນເຂົ້າ ເຂົ້າຮ້ອນໆແດ່ນີ້ກິນບໍ່ແລ້ວ. ຄືແບບໃດ? ມັນແຂງເນາະ. ແມ່ນ ເພາະວ່າຢູ່ຮ້ານເຂົ້າຮ້ອນຕະຫຼອດເດ້ ຂາຍເຄື່ອງ. ຄືວ່າແຫຼະ ອັນຄືແບບວ່າຄົນດຸແດ່ກໍໄດ້ກິນຂອງແຊບ ຄົນຂີ້ຄ້ານກໍໄດ້ກິນຂອງບໍ່ແຊບ. ຂ້ອຍນີ້ບໍ່ຢາກເວົ້າ ຄົນດຸ ດຸແຫຼະ ແມ່ເຈົ້າເຮັດບໍ່ແມ່ນເຈົ້າເນາະ. ເອົ້າ ຂ້ອຍກໍເຮັດຄືກັນ. ເຮັດບໍ່? ເຮັດອັນອື່ນ ເຮັດນອນຢູ່. ໂດຍ ໂດຍ. ໝູນີ້ມີຈັກໂຕ ໝູ? ໂຕໜຶ່ງ ແຕ່ ໂຕດຽວນີ້ ບໍ່ແມ່ນ. ໂອ້ ຄັກເວີຍ ບໍ່ແມ່ນໂຕນີ້. ຂ້ອຍຢາກລອງຂີ່ຄວາຍແບບນ້ອຍໆເດ້ເນາະ ຄືຊິມ່ວນ. ຂີ່ຄວາຍ ທາງເວົ້າແທບບໍ່ໄດ້ຂີ່ຄວາຍ ສວບກັບສວບຂາເນາະ. ໄປເບິ່ງທາງ ເອົາແລ້ວ ນັ້ນໆ ເພິ່ນ ເຈົ້ານະ ຕໍ່ກ່ອນເນາະ ໃຫ້ທາງສາວພອນພາໄປແດ່ປະ. ໂອ້ ນ້ອງຊາຍບໍ່ຢູ່ເທິງເຮືອນນະ? ນ້ອງຫຍັງເກາະ ລືມເດ້. ດຳ. ນ້ອງດຳ. ນ້ອງດຳ ນ້ອງດຳ ມາຫາ. ຂ້ອຍລະຄິດວ່າບໍ່ຢູ່ເຮືອນຊະດອກ. ສະບາຍດີເດີບັກຫຼ້າເດີ. ສະບາຍດີ. ໂດຍ ດຽວຈັກໜ້ອຍມາສຳພາດເພິ່ນພີ່ນ້ອງ. ເອົາ ຈຸດຕໍ່ ຕໍ່ກະຫຼາຍຊ້ຳເນາະ ຕໍ່ກະໄດ້. ແລ້ວຊິໄໝ້ເບິດພີ່ນ້ອງເອີຍ. ປາໂທ້ ຈູດໃສ່ ສຸມໃສ່. ຕອນໜ້າພາກັນຂຸດຂຸມນີ້ບໍ່? ຂຸດຕໍ່ນີ້. ຂຸດມັນເຮັດຫຍັງ? ຈູດຢູ່ ຂຸດ ຂຸດແຮ່ ຂຸດແບບຈູດນີ້ແຫຼະ. ຂຸດຈູດ ລອງຢຽບໄຟເດ້ ລົ້ມໃສ່ໄຟເດ້. ຮ້ອນແທ້. ອັນນີ້ກໍຈູດບໍ່? ອັນນີ້ກະ ຈູດ ແຕ່ວ່າມັນບໍ່ໄໝ້. ໂອ້ ໄວ້ຈູດຍາມໜາວນີ້ຄັກເດ້ນີ້ເນາະ. ຈູດຍາມໜາວນີ້ ໂອ້ຍ ຫຼາຍຄູ່ຫຼາຍຄົນມາຜິງໄຟນຳກັນພີ່ນ້ອງ. ແຕ່ວ່ານ້ອງວັດໄຊເຫື່ອແຕກ. ຮ້ອນແຮງພີ່ນ້ອງເນາະ. ເວົ້າຂໍໂທດນຳພີ່ນ້ອງເອີຍ ໄຟຍ້ອຍ ເປັນຄົນເຫື່ອອອກງ່າຍແດ່ພີ່ນ້ອງເອີຍ. ຈຸ່ມໃສ່ມັນໃໝ່. ຈູດແລ້ວຊິຖົມອີກໄດ໋ນີ້ເນາະ. ຄວັນບໍ່? ປະ ປະ ເຂົ້າເລີຍ ໄປ ມັນຮ້ອນ ຢູ່ໃກ້ໄຟຍາມນີ້ ຢູ່ບໍ່ໄດ້. ຊຸມເຂົ້າທາງນີ້ນຳ ມັນໄໝ້ໄວໆ. ບັດເຮັດເຮືອນນີ້ເພິ່ນວ່າຊິເຮັດທາງນີ້ບໍ່? ສົມມຸດວ່າມີງົບເຮັດເຮືອນເຮັດຫຍັງນີ້. ເອົາ ເກັບມາໃສ່ ໄປ ໄປ ຮ້ອນ ຮ້ອນ ພີ່ນ້ອງເອີຍ. ເບິ່ງ ເບິ່ງ ໜຶ້ງເຂົ້າບໍ່ບາດນີ້? ດຽວຖາມທາງອັນ ນ້ອງຫຍັງກໍລືມແຫຼະພີ່ນ້ອງເນາະ ນ້ອງຄຳບໍ່? ນ້ອງດຳ. ເຈົ້າເປັນນ້ອງຄົນທີເທົ່າໃດເຈົ້າຫະ? ຈື່ຢູ່ບໍ່? ທີມັນລະເຈົ້າກໍກັດພອນ ຄືກັດກວດທີມັນລະ ມັນດັງ. ໄປຕະລັງ ບໍ່ຮູ້ ບໍ່ຮູ້ ຕິດກັບເອື້ອຍ. ຕິດກັບຜູ້ນີ້ ຜູ້ທີສາມເຫລອ? ແມ່ນບໍ່? ອັນນີ້ຍັງເປັນຜູ້ທີຫ້າແລ້ວ. ເຈົ້າເປັນຜູ້ທີຫ້າ. ໂອ້ ໂອ້ ຜູ້ທີແປດຊະເຈົ້າ. ຜູ້ທີຫົກ ຜູ້ທີເຈັດແລ້ວ. ນ້ອງດຳ ເສື້ອນີ້ໃຜຊື້ໃຫ້? ທາງບ່າວຕູນ. ເຄື່ອງໃໝ່ເບິດເລີຍບໍ່? ໂດຍ. ແຕ່ເກີດມາກໍເຄີຍໃສ່ເຄື່ອງໃໝ່ແບບນີ້ຢູ່ບໍ່? ບໍ່ເຄີຍ ບໍ່ເຄີຍໃສ່ຈັກເທື່ອ. ໂດຍ. ຄັ້ງແລກເລີຍບໍ່ນີ້? ໂດຍ. ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນບໍ່ເຈົ້າ? ເຂົ້າອອກ. ອອກ. ໂດຍ. ເຄີຍເຂົ້າຮອດ ປໍໃດ? ເຂົ້າ ປໍ 1. ປໍ 1. ໂດຍ. ທາງສາວພອນນັ້ນເຄີຍຮຽນຢູ່ບໍ່? ລືມຖາມເລີຍເດ້ພີ່ນ້ອງເນາະ. ຮະ? ຮຽນ. ຮຽນຮອດ ປໍໃດ? ປໍ 4. ປໍ 4. ອ່ານພາສາລາວໄດ້ບໍ່? ອ່ານໄດ້ພາສາລາວ. ໄດ້ເບິດເລີຍ? ບ່ອນໃດບ່ອນບໍ່ໄດ້ກໍໄດ້. ເຂົ້າ ເປັນຫຍັງຄືອອກ? ຮຽນໄດ້ ແມ່ເອົາຜົວໃໝ່ຢູ່ບ້ານ ແລ້ວກໍມາພີ້ແລ້ວກໍອອກ. ແຕ່ກີ້ເຂົ້າໂຮງຮຽນຢູ່ໃສ? ຢູ່ສະໂນນ. ເຊໂນ? ສະໂນນ. ສະໂນນ. ອໍ ແຕ່ບັດນີ້ແມ່ເອົາຜົວໃໝ່ແລ້ວອອກເລີຍ. ໂດຍ. ໂອ້ ຍັງຢາກຮຽນຕໍ່ຢູ່ບໍ່ຊະ ຄັນມີໂອກາດນະ? ບໍ່ຮູ້. ຮະ? ບໍ່ຮູ້. ອ້າວ ພັດບໍ່ຮູ້. ຮຽນແຕ່ ປໍ 1 ຕິ? ອອກແຕ່ຈັກປີ ຈື່ຢູ່ບໍ່? ບໍ່ຈື່. ບໍ່ຈື່. ໂດຍ. ອາຍຸຕົວເອງກໍບໍ່ຈື່. 34 ປີ. 34 ປີ. 13 ປີ. ເກີດ 34 ປີ. ເກີດ 34 ປີ. ໂອ້ຍ ສະຫຼຸບວ່າໃຜເປັນອ້າຍ ໃຜເປັນເອື້ອຍເດ. 13 14. ໂດຍ. ກີ້ນີ້ນອນຢູ່ເທິງເຮືອນບໍ່ກີ້ນີ້? ໂດຍ. ບໍ່ຮ້ອນບໍ່? ນອນຫຼັບ ບໍ່ຮູ້. ນອນຫຼັບແລ້ວບໍ່ຮູ້. ໂດຍ. ຫາດຄືຂ້ອຍຢູ່ລຸ່ມນີ້ຍັງຊິເປັນວິນແລ້ວດຽວນີ້ນີ້. ມາແຕ່ໄຮ່ແຕ່ສວນແລ້ວກໍຂຶ້ນໄປນອນບໍ່? ບໍ່ໄດ້ໄປ. ມື້ນີ້ບໍ່ໄດ້ໄປບໍ່? ໂດຍ. ຂ້ອຍຄິດວ່າຈະໄປສວນມາເດ້. ປູກຫຍັງເກາະຢູ່ສວນນະ? ພາກັນປູກຫຍັງ? ປູກເຂົ້າ. ປູກເຂົ້າ. ໂດຍ. ອໍ ປູກແຕ່ເຂົ້າຫະ? ເຂົ້າ ໝາກແຕງ. ໄປ ສະພອນໄປ ຂຶ້ນຂີ່ຫຼັງຄວາຍເບິ່ງໄປ. ເຄີຍບໍ່? ເຄີຍຢູ່ບໍ່? ເຄີຍບໍ່ນ້ອງດຳ? ເຄີຍ. ຊື່ດຳແລ້ວຫວາ? ໂດຍ. ຂ້ອຍກໍເຄີຍຕອນຍັງນ້ອຍ. ເຄີຍບໍ່? ເຄີຍ. ຂ້ອຍບໍ່ເຄີຍຈັກເທື່ອ. ຂ້ອຍກໍເດັກບ້ານນອກຄືກັນແຕ່ກີ້ ແຕ່ວ່າພໍ່ແມ່ພາ ເດັກບ້ານນອກຄືກັນ ພໍ່ແມ່ພາເຂົາໄປຂາຍເຄື່ອງຢູ່ສະຫວັນ ຈຶ່ງໄດ້ເປັນເດັກໃນເມືອງ. ບ້ານນອກກໍບ້ານນອກຫຍັງ ບ້ານນອກຄຸມສີ່ ໃນເມືອງບໍ່ແຮງຍັງວ່າ. ໂອ້ຍ ແຕ່ກີ້ຢູ່ໄຮ່ຢູ່ນາ. ແມ່ນບໍ່? ໂດຍ. ນ້ຳກໍອອກແຮງຢູ່ບໍ່ ນ້ຳ ก๊ອກນີ້? ອໍ ໃສແລ້ວບັດນີ້ເນາະ. ໂດຍ. ໃສ ກໍຍັງຈະໂຍມແຮງ ໆ. ຄັນຊ່ວຍໂຍມຫະ ຂ້ອຍໂຍມແລ້ວກີ້ນີ້ ຂ້ອຍໄປລ້າງມື ເພື່ອມັນຊິອອກເນາະ ຄັນເຮົາບໍ່ໂຍມຕະຫຼອດນະ. ໂດຍ. ມັນຈະໂຍມເຕັມຖັງ. ນ້ອງດຳປີນກົກໝາກພ້າວໄດ້ບໍ່? ເຄີຍປີນບໍ່? ເຄີຍຢູ່. ເຄີຍຢູ່. ກົກໃດກົກນີ້? ກົກຕ່ຳໆ. ກົກນີ້ນີ້ສູງ ສູງໂພດ ກົກນີ້ບໍ່? ໂດຍ. ບໍ່ນິວ ລາວຢາກໝາກພ້າວລາວ. ເອົາຢອກພີ່ນ້ອງເນາະ ບໍ່ໃຫ້ເພິ່ນຂຶ້ນດອກ ຢ້ານ. ບໍ່ໃຫ້ເພິ່ນເອງເນາະ FC ເນາະ. ຕົ້ນມັນນັ້ນສູງໂພດໂຕນີ້ເນາະ ອັນຕະລາຍ. ຄັນແບບວ່າຄົນຊຽນດີໆເນາະ ຄົນເຄີຍຂຶ້ນດີໆ ເຊື່ອ. ຮະ? ຢາກຂີ່ຍົນ? ບໍ່. ກໍໄດ້ວ່າຢາກຂີ່ຍົນ. ຂ້ອຍກໍເຮັດບໍ່ໄດ້ນະ ຈະຢາກຂີ່. ເອົ້າ ຍາກຈັງ ຄັນຢາກຂີ່ຍົນແຫຼະ ເພິ່ນຢ່ອນເຊືອກລົງມາ ຄືວ່າໂດດຂຶ້ນເລີຍ ຊື້ເກີບອັນ ລຊ ມາໃສ່ ໂດດຂຶ້ນເລີຍ. ຊື້ເກີບ ລຊ. ໂດດລົງມາທີ່ກົກພ້າວ. ໂອ້ ເວົ້າຫຍອກເວົ້າຫົວຊື່ເດີພີ່ນ້ອງເດີເນາະ. ເອົາຊະພີ່ນ້ອງເອີຍເນາະ ບັດນີ້ກະໄດ້ເວລາພໍສົມຄວນແລ້ວພີ່ນ້ອງເນາະ ກໍຄ່ອຍຄ່ຳລົງແລງແລ້ວ. ດຽວໝໍພະໄຊກໍຊິຂໍໂຕຈົບຄລິບ ເອົາເມືອກ່ອນບັດນີ້ພີ່ນ້ອງເນາະ. ເພາະວ່າທາງອ້າຍເພິ່ນຄືຊິບໍ່ເຂົ້າມາແລ້ວແຫຼະພີ່ນ້ອງເອີຍ ຄືຊິບໍ່ມີຄົນເຂົ້າມາ. ມີແຕ່ວ່າຄັນມີໂອກາດມື້ໜ້າມື້ໃນຊິເຂົ້າມາຢ້ຽມຢາມໃໝ່ເດີ. ຊິເອົາເຝີມາຝາກ ເອົາມາກິນຈົນເບື່ອພຸ້ນ. ໂອ້ຍ ຢາກ. ຮະ? ກໍຢາກກິນຢູ່. ຢາກກິນຢູ່ບໍ່? ໂດຍ. ເອົາໆ ໂອເຄ ມີແຕ່ວ່າສູ້ໆເດີ. ໂດຍ. ສູ້ຕໍ່ໄປ ຂໍໃຫ້ມີແຕ່ສິ່ງດີໆເຂົ້າມາ. ສາທຸ. ເອົາ ສະບາຍດີເດີບັດນີ້ເດີ ສະບາຍດີ. ໂດຍ. ໄປພີ່ນ້ອງເນາະ ຄລິບນີ້ກະທາງສາວພອນເພິ່ນວ່າມີທາງຍາດຕິພີ່ນ້ອງ ທາງຄອບ ພໍ່ນ້າເພິ່ນເນາະ. ເອົາ ພີ່ນ້ອງເອີຍ ໂອເຄຊະພີ່ນ້ອງເນາະ ຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງຄອບຄົວສາວພອນເນາະ ພອນຄຳ ພອນລາພອນ ບໍ່ພີ່ນ້ອງເນາະ ຕິດຕໍ່ຫານ້ອງພັດໄຊໄດ້ເດີເນາະພີ່ນ້ອງເນາະ. ໂດຍ ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍໃຫ້ທຸກຄົນຢູ່ດີມີແຮງ ຢູ່ເຢັນເປັນສຸກເນາະ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເອົາ ຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.